ຕໍ່ໄປກະນັ່ງສະມາທິ ຈະເລີນຈິດຕະພາວະນາຕາມປົກກະຕິເນາະ. ນັ່ງຂັດສະມາດ ນັ່ງພອບແພບ ນັ່ງໃຫ້ສະບາຍໆ ໃຫ້ຮ່າງກາຍຜ່ອນຄາຍນະ ຫາຍໃຈໄດ້ສະດວກສະບາຍ ແລ້ວກະຕັ້ງສະຕິໄວ້ທີ່ລົມຫາຍໃຈເຂົ້າອອກ. ຫາຍໃຈເຂົ້າ ຮູ້ນະວ່າເຮົາຫາຍໃຈເຂົ້າ, ຫາຍໃຈອອກກໍຮູ້ວ່າຫາຍໃຈອອກ, ຫາຍໃຈເຂົ້າຍາວນະ ຮູ້ວ່າເຮົາຫາຍໃຈເຂົ້າຍາວ, ຫາຍໃຈອອກຍາວ ກໍຮູ້ວ່າເຮົາຫາຍໃຈອອກຍາວ. ຫາຍໃຈເຂົ້າສັ້ນ ກໍຮູ້ວ່າເຮົາຫາຍໃຈເຂົ້າສັ້ນ, ຫາຍໃຈອອກສັ້ນ ກໍຮູ້ວ່າເຮົາຫາຍໃຈອອກສັ້ນ. ແລ້ວພະຍາຍາມໃຫ້ສະຕິເຮົາຢູ່ກັບລົມຫາຍໃຈຕະຫຼອດເວລາ. ບໍ່ໃຫ້ມັນພລັ້ງເຜີ ບໍ່ໃຫ້ມັນຫຼົງອອກໄປທາງອື່ນນະ ບໍ່ໃຫ້ຄິດໄປທາງອື່ນນະ ໃຫ້ຢູ່ກັບລົມຫາຍໃຈເຂົ້າອອກ. ຜູ້ໃດຈະເລີນອານາປານະສະຕິ ໃຫ້ສະຕິຢູ່ກັບລົມຫາຍໃຈເຂົ້າອອກຢູ່ຕະຫຼອດເວລາ, ບຸກຄົນນັ້ນຈະໄດ້ຮັບອານິສົງຫຼາຍ. ໄດ້ຮັບຜົນຫຼາຍ. ອານິສົງປັດຈຸບັນກໍຄືຄວາມສະຫງົບອັນເກີດຂຶ້ນພາຍໃນຈິດໃຈຂອງເຮົາ. ເມື່ອຄວາມສະຫງົບເກີດຂຶ້ນນີ້ ຄວາມສຸກມັນກໍເກີດຂຶ້ນ. ຄວາມສຸກອັນເກີດຈາກຄວາມສະຫງົບ ຄືຖ້າມັນສະຫງົບນີ້ ຄືໝາຍຄວາມວ່າບໍ່ມີສິ່ງມາລົບກວນຈິດໃຈເຮົາ, ບໍ່ເຮັດໃຫ້ຈິດໃຈເຮົາມັນກະວົນກະວາຍ, ວຸ່ນວາຍ, ສັບສົນ, ຟຸ້ງຊ່ານ ບໍ່ມີ. ຖ້າຈິດໃຈເຮົາມັນບໍ່ກະວົນກະວາຍ ມັນກະເຮັດໃຫ້ຜ່ອນຄາຍ, ຮູ້ສຶກໂລ່ງກາຍສະບາຍໃຈ ມີຄວາມສຸກ. ນັ້ນເປັນຄວາມສຸກນະ ໂລ່ງ ປອດໂປ່ງ ໂລ່ງສະບາຍ. ແຕ່ຖ້າຈິດໃຈເຮົາມັນບໍ່ສະຫງົບນະ ຖືກບາງສິ່ງບາງຢ່າງມັນມາກະທົບ ມັນບີບຄັ້ນ ມັນກະວຸ່ນວາຍ ສັບສົນ ກະວົນກະວາຍ ຢູ່ຍາກລຳບາກ ເດືອດຮ້ອນ ດັ່ງນັ້ນເພິ່ນຈຶ່ງໃຫ້ຝຶກນະ ຝຶກໃຈເຮົາ ຝຶກສະຕິເຮົາ ໃຫ້ຢູ່ກັບລົມຫາຍໃຈເຂົ້າອອກຕະຫຼອດເວລາ. ເວລາເຮົາຟັງເທດ ຊິໄດ້ຍິນຄູບາອາຈານເພິ່ນເທດ ມະໂນປຸບພັງຄະມາທຳມາ ມະໂນເສດຖາມະໂນມະຍາ. ທຳທັງຫຼາຍ ມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດແລ້ວດ້ວຍໃຈ. ສະນັ້ນ ຖ້າໃຈເຮົາດີ ໃຈເຮົາສະຫງົບ ໃຈເຮົາຕັ້ງໝັ້ນ ໃຈເຮົາເປັນສະມາທິ ນັ້ນກໍດີນະ ຄວາມສະຫງົບມັນເກີດຂຶ້ນ. ແລະ ເມື່ອຄວາມສະຫງົບເກີດຂຶ້ນນີ້ ມັນມີພະລັງ, ຈິດໃຈມັນມີພະລັງ, ມັນສາມາດທີ່ຈະໃຊ້ ຄິດຫຍັງກໍໄດ້ນະ, ຄິດຫຍັງກໍໄດ້. ເມື່ອເຈີບັນຫາ, ເຈີອຸປະສັກ, ເຈີບັນຫາ ຫຼື ເວລາທີ່ເຮົາຈຳເປັນທີ່ຈະຕ້ອງຄິດຫາທາງອອກນີ້ ມັນໂຟກັສ ມັນມຸ່ງລົງໄປສູ່ເລື່ອງນັ້ນໆ. ແຕ່ຖ້າໃຈເຮົາມັນຟຸ້ງຊ່ານ ໃນທາງກົງກັນຂ້າມນີ້ນະ, ຖ້າໃຈຟຸ້ງຊ່ານ ໃຈກະວົນກະວາຍ ມັນຄິດຫຍັງບໍ່ອອກນະ, ຄິດຫຍັງບໍ່ອອກ, ຄິດຫຍັງບໍ່ໄດ້. ດັ່ງນັ້ນ ເພິ່ນຈຶ່ງໃຫ້ຝຶກນະ, ຖ້າເຮົາຝຶກໄດ້ ຈິດໃຈເຮົາສະຫງົບໄດ້ ມັນມີປະໂຫຍດຢ່າງຍິ່ງໃນຊີວິດປະຈຳວັນ. ເຮັດໃຫ້ຊີວິດຂອງປະຈຳວັນຂອງເຮົານີ້ ມັນສະດວກສະບາຍ, ຈິດໃຈເຮົາມັນກໍສະຫງົບ. ອັນຝຶກເລື້ອຍໆ ຈຶ່ງໃຫ້ຝຶກນຳນະ, ເບິ່ງລົມຫາຍໃຈ ຕາມລົມຫາຍໃຈ. ຫາຍໃຈເຂົ້າກໍຮູ້ວ່າເຮົາຫາຍໃຈເຂົ້າ, ຫາຍໃຈອອກກໍຮູ້ວ່າຫາຍໃຈອອກ. ຢູ່ກັບມັນຕະຫຼອດເວລາ. ຖືເອົາເປັນຂອງຫຼິ້ນກໍໄດ້, ຖືເອົາເປັນຂອງຫຼິ້ນ. ບໍ່ມີຫຍັງເປັນຂອງຫຼິ້ນ ກໍເອົາລົມຫາຍໃຈເຂົ້າອອກເປັນຂອງຫຼິ້ນ, ຫຼິ້ນກັບລົມຫາຍໃຈ. ເປັນຂອງຫຼິ້ນທີ່ບໍ່ມີໂທດ. ຖ້າຫາກເອົາຢ່າງອື່ນເປັນຂອງຫຼິ້ນນີ້ ບາງທີຍັງມີໂທດ. ເຊັ່ນ ເຮົານັ່ງຄິດໄປຄິດໄປ, ບາງເທື່ອຄິດເຖິງອະດີດ ກະພໍໃຈບໍ່ພໍໃຈ, ຄິດເຖິງອະນາຄົດກະພໍໃຈບໍ່ພໍໃຈ, ຫຼືຄິດເຖິງສັງຂານຮ່າງກາຍ, ໂອ້ ແຕ່ກີ້ເປັນແບບນີ້, ຄິດເຖິງຄວາມຮູ້ສຶກອະດີດ ເປັນແບບນີ້ແບບນີ້, ມັນກໍຄັບແຄ້ນໃຈນະ. ແຕ່ຖ້າຄິດໄປຫາອະນາຄົດ ມັນກໍເຮັດໃຫ້ຟຸ້ງຊ່ານ, ຊິເປັນແບບນີ້ແບບນີ້. ພະພຸດທະເຈົ້າເພິ່ນຈຶ່ງສອນເອົາໄວ້ນະວ່າ ອະຕີຕັງ ນານາຄະມະຍະ ນະປະຕິກັງເຂ ອະນາຄະຕັງ. ອະດີດກໍເປັນອະດີດ ຜ່ານມາແລ້ວນະ. ອະນາຄົດນີ້ກໍຍັງມາບໍ່ຮອດນະ, ເພິ່ນບໍ່ໃຫ້ໄປວິຕົກກັບມັນ, ໃຫ້ຢູ່ກັບປັດຈຸບັນ ຄືຢູ່ກັບລົມຫາຍໃຈເຂົ້າອອກໃນປັດຈຸບັນນະ. ຄິດວ່າພໍສົມຄວນແກ່ເວລາ ອອກຈາກສະມາທິ ມື່ນຕາສາທຸໃຫ້ຕົນເອງ ສາທຸ ສາທຸ ສາທຸ. ຂໍໂອກາດແມ່ພໍ່ຈະເລີນພອນພໍ່ອອກແມ່ອອກ. ເມື່ອຄືນນີ້ສົ່ງຮູບຍອດຊໍ່ຟ້າໃຫ້ແມ່ອອກເບິ່ງເນາະ. ງາມບໍ່? ງາມເນາະ. ແຕ່ວ່າຈື່ບໍ່ໄດ້ວ່າໄປຖ່າຍຮູບ ຖ້າບໍ່ແມ່ນຖ່າຍຮູບມາຈາກ ຖ້າບໍ່ແມ່ນມາຈາກນິວຢອກ ກໍໜ້າຈະມາຈາກວິຊິຕາ ແຄນຊັສ. ເພິ່ນເຮັດເປັນວົງກົມ ແລ້ວກະເອົາຍອດຊໍ່ຟ້າຕັ້ງອ້ອມເນາະ ມີຜ້າປູ ງາມໆ. ມາກໍເລີຍຄິດວ່າລົມນຳພໍ່ອອກກຳມະການວ່າຊິມາເຮັດເປັນວົງກົມ ແລ້ວກໍເອົາມາຕັ້ງໄວ້ ດີກວ່າເອົາໄປໃສ່ໃນກ່ອງເກັບໄວ້ ບາງເທື່ອຢ້ານມັນຫັກນະ ຢ້ານມັນຫັກ ຢ້ານມັນຫຍັງ. ແມ່ນພໍ່. ນັ້ນແຫຼະ ກໍພໍ່ອອກວ່າຊິເຮັດໃຫ້ຢູ່ ພໍ່ອອກໃໝ່ວ່າຊິເຮັດໃຫ້ຢູ່. ໜ້າຈະບໍ່ຮູ້ມື້ໃດ ດຽວເຮົາ ເທື່ອແລ້ວເຮົາຫາກໍແລ້ວບຸນກອງອັດຖະ ດຽວມື້ໃດວ່າງໆ ຄິດວ່າເພິ່ນໜ້າຈະຊວນກັນເຂົ້າມາເຮັດໃຫ້ ເອົາຕັ້ງໄວ້ ພໍ່ອອກແມ່ອອກມາກໍຊິເຫັນວ່າ ໂອ້ ນີ້ຍອດຊໍ່ຟ້າເຮົາຍັງບໍ່ໄດ້ເອົາຂຶ້ນເນາະ. ແມ່ນແຫຼະ. ໂອ້ ຂອງເຮົານີ້ຮູ້ສຶກວ່າຊິມີປະມານ 11 ອັນ ຖ້າຈຳບໍ່ຜິດເລີຍ. ເພາະວ່າທາງສາລາໂຕໃຫຍ່ນີ້ປະມານຫ້າອັນ ຫ້າອັນ ແລ້ວກະໂຕນ້ອຍ ໂຕໜຶ່ງນ້ອຍສາມ ໂຕເທົ່ານີ້ກະສາມ ກະເປັນ 11 ອັນ. ແຕ່ທີນີ້ພໍເວົ້າເຖິງຍອດຊໍ່ຟ້ານີ້ແມ່ອອກ ອາດມາບໍ່ຮູ້ວ່າເຮົາເຂົ້າໃຈແນວໃດນະ. ດຽວນີ້ເປັນເລື່ອງ ເພາະວ່າບາງເທື່ອກໍເຂົ້າໃຈ ບາງເທື່ອກໍບໍ່ເຂົ້າໃຈ. ມາໄປເຫັນຮູບແມ່ອອກໄປບ້ານເຮົາ ໄປທາງລາວພຸ້ນແຫຼະ ແມ່ອອກຖ່າຍຮູບລົງໃນເຟສບຸກ. ໂອ້ ໜ້າຈະເປັນ ຖ້າບໍ່ແມ່ນສິມກໍແມ່ນສາລານີ້ ແລ້ວມັນມີສາລານ້ອຍໆ ບັກຫຼາຍໆອັນຕໍ່ໆກັນອອກມາ ຫຼັງຄານັ້ນນະ ໂອ້ ເພິ່ນເອົາໃສ່ເກືອບໝົດເລີຍ ເພິ່ນເອົາໃສ່ເກືອບໝົດເລີຍ. ໃສ່ເກືອບໝົດເລີຍ ຫຼັງຄາໂຕໜຶ່ງໃຫຍ່ໆ ນັ້ນເປັນຫຼັງຄານ້ອຍອອກມານີ້ ເພິ່ນເອົາໃສ່ ຕິດໃສ່. ແລ້ວກໍຖ້າຜູ້ໃດໄປວຽງ ຫໍ ໜ້າຈະເອີ້ນວ່າຫໍທຳມະສະພາເນາະ ຢູ່ທາດຫຼວງນັ້ນນະ ຫໍໃຫຍ່ໆນັ້ນ ອັນນັ້ນເພິ່ນກໍໃສ່ສາມສີ່ອັນພຸ້ນເດ້. ແລ້ວກະ ແຕ່ສ່ວນຫຼາຍເຮົາຊິເຫັນຢູ່ສິມເນາະ ຢູ່ສິມ ອັນນີ້ເປັນຢູ່ເຄິ່ງກາງສິມນະ ກະເທົ່າທີ່ມາເຄີຍໄປ ຕອນໄປຢູ່ໄທນີ້ ຖ້າເປັນແຖວພາກກາງບໍ່ມີເດ້ ບໍ່ເຫັນ. ຊິເຫັນເຮັດແບບນີ້ກໍຊິມີຢູ່ພາກເໜືອກັບພາກອີສານນະ ແລ້ວກໍຢູ່ລາວເຮົາ ຊິເຮັດແບບນີ້ໃສ່ຍອດຊໍ່ຟ້າ. ທີນີ້ໃນທາງພຸດທະສາສະໜານີ້ກໍຄ້າຍໆກັບວ່າເປັນເຄື່ອງປະດັບຢ່າງໜຶ່ງຂອງສາລາ ຫຼືວ່າຂອງສາສະນະສະຖານນະ. ໃນສະໄໝແຕ່ກີ້ນີ້ເພິ່ນເອົາເປັນເຄື່ອງປະດັບຂອງສາລາ ແລະ ບໍ່ແມ່ນສາລາໃນວັດເດ້ ສາລາແຄມທາງຊື່ໆ. ໃນປະຫວັດວ່າເຄີຍເວົ້າໃຫ້ພໍ່ອອກແມ່ອອກຟັງນັ້ນແຫຼະ ຕ້ອງໄປອ່ານເບິ່ງປະຫວັດຂອງມະຄະມານົບນະ. ມະຄະມານົບນີ້ເປັນຄົນຂະຫຍັນໝັ່ນພຽນ ສ້າງນ້ຳບໍ່ ກໍ່ສາລາ ປັບປຸງຖະໜົນຫົນທາງຫັ້ນນະ. ມີມື້ໜຶ່ງນີ້ ໂດຍຄວາມທີ່ເຮັດແບບນີ້ນີ້ ເຮັດໃຫ້ນາຍບ້ານນະ ເຮັດໃຫ້ນາຍບ້ານນີ້ເກີດຄວາມໝັ່ນໄສ້ ນີ້ເປັນພາສາບ້ານເຮົາ. ເອົ້າ ເພິ່ນໄປຂຸດນ້ຳບໍ່ ກໍ່ສາລາເດ້ ປັບຖະໜົນຫົນທາງເດ້ ແມ່ອອກ. ທີນີ້ ແທນທີ່ນີ້ ມື້ໜຶ່ງນາຍບ້ານໄປເຫັນ ກໍເລີຍບອກ ໂອ້ ທ້າວອັນນີ້ນີ້ ວ່າຊັ້ນ ເຫັນຄົນອື່ນເຂົາໄປເຂົ້າປ່າເຂົ້າພູ ໄປຕຶກເບັດຫາປາ ໄປຕົ້ມເຫຼົ້າຕົ້ມຢານີ້ ໄອ້ເຈົ້ານີ້ມາເຮັດປັບຖະໜົນຫົນທາງ ຕັດກິ່ງໄມ້ອອກ ໂອ້ ຄັນເຈົ້າໄປຕົ້ມເຫຼົ້າ ເວົ້າງ່າຍໆ ໄປຕົ້ມເຫຼົ້າແລ້ວມາຂາຍນີ້ ເຮົາກໍຍັງຊິພໍໄດ້ສ່ວນແບ່ງ ອັນນີ້ໄປເຮັດແນວນີ້ນີ້ ເຮົາເລີຍບໍ່ໄດ້ຫຍັງ ບໍ່ໄດ້ຫຍັງນີ້ ເອົາໄປຟ້ອງ ເອົາໄປຟ້ອງພະມະຫາກະສັດ ໄປຟ້ອງວ່າ ໂອ້ຍ ໄອ້ທ້າວອັນນີ້ນີ້ ຕັ້ງກຸ່ມຕັ້ງແກັງ ວ່າຊັ້ນນະ ກໍເລີຍຄ້າຍໆວ່າຊິເຮັດເປັນກະບົດເປັນໝູ່ ເຮັດບໍ່ດີ ພະມະຫາກະສັດກໍເລີຍບໍ່ທັນໄດ້ຄິດຫຍັງຫຼາຍ ກໍ ເອົ້າ ຄັນຊັ້ນສູເຈົ້າໄປຈັບມາເບິ່ງດູ ບອກໃຫ້ໄປຈັບນະ ທະຫານກໍໄປຈັບມາ ແມ່ນບໍ່? ໄປຈັບມາແລ້ວກໍບໍ່ທັນໄດ້ສອບຖົງສອບຖາມອີ່ຫຍັງ ກໍຊິລົງໂທດນະ ປະຫານນະ ປະຫານສະໄໝນັ້ນນີ້ບໍ່ໄດ້ຕັດຄໍນະ ໃນເມືອງນັ້ນ ເອົາມາແລ້ວກໍໃຫ້ທະຫານນີ້ຂຶ້ນຂີ່ຊ້າງ ຊິເອົາຊ້າງຢຽບຕາຍນະ ມັກຄະມານົບກັບໝູ່ຄະນະນີ້ກະ ໂອ້ຍ ຄັນຊ້າງຊິມາຢຽບກະບໍ່ຮູ້ຊິເຮັດແນວໃດເນາະ ກໍເລີຍພາກັນແຜ່ເມດຕາໃຫ້ ແຜ່ເມດຕາໃຫ້ວ່າ ຄັນຊ້າງຊິມາຢຽບກໍຂໍໃຫ້ຢ່າໄດ້ມີບາບມີເວນຕໍ່ກັນແລະກັນເດີ ວ່າຊັ້ນນະ ພາກັນແຜ່ເມດຕາໃຫ້. ທະຫານຂີ່ຊ້າງເຂົ້າມາຊິມາຢຽບຕາຍ ເຂົ້າມາໃກ້ໆ ຊ້າງບໍ່ຢຽບ ຊ້າງບໍ່ຢຽບ ກໍເລີຍ ປະ ວ່າຊັ້ນ ພະລາຊາວ່າ ຄົນພວກນີ້ມີຄາຖາອາຄົມ ມີອີ່ຫຍັງບໍ່ ວ່າຊັ້ນ ເຫັນເປັນໂຕນີ້ ຊ້າງໂຕບັກໃຫຍ່ບໍ່ຢຽບນະ ເອົາສາດມາຄຸມໄວ້ເບິ່ງດູ ວ່າຊັ້ນ ບໍ່ຕ້ອງໃຫ້ເຫັນເປັນຄົນ ເພື່ອຊ້າງບໍ່ເຫັນຄົນແລ້ວຊິຂຶ້ນຢຽບນະ ກະຢຽບໃຫ້ຕາຍ ກໍເອົາສາດມາຄຸມໄວ້ ບໍ່ເຫັນ ເຂົາກໍໃສ່ຊ້າງເຂົ້າໄປຊິໄປຢຽບ ກໍບໍ່ຢຽບຄືເກົ່ານະ ກໍເລີຍ ອ້າວ ຄັນຊັ້ນມັນເປັນຈັ່ງຊີ້ ກໍໜ້າຈະມີອີ່ຫຍັງດີຈັກຢ່າງໜຶ່ງນະ ຄົນພວກນີ້ ກໍເລີຍບອກໃຫ້ເອົາສາດອອກ ແລ້ວກໍເອີ້ນເຂົ້າມາຖາມ. ພໍເອີ້ນເຂົ້າມາຖາມ ປາກົດວ່າ ໂອ້ຍ ວ່າຊັ້ນ ສູເຈົ້າເຮັດອີ່ຫຍັງນີ້ ມີຄົນມາຟ້ອງວ່າສູເຈົ້ານີ້ເຮັດແນວນັ້ນແນວນີ້ ຊິເປັນກະບົດຕັ້ງກຸ່ມຕັ້ງແກັງກັນ. ພວກນີ້ກໍເລີຍຂາບທູນວ່າ ຂ້າແຕ່ພະມະຫາກະສັດນະ ບໍ່ໄດ້ເຮັດແນວນັ້ນດອກ ວ່າຊັ້ນ. ພວກຂ້າພະອົງນີ້ບຳເພັນ ຄ້າຍໆເອີ້ນວ່າເປັນສາທາລະນະປະໂຫຍດ ແມ່ນບໍ່? ຂຸດນ້ຳບໍ່ ກໍ່ສາລາ ປັບຖະໜົນຫົນທາງ ບ່ອນໃດມັນບໍ່ດີກໍເຮັດໃຫ້ມັນດີນະ ເຮັດໃຫ້ຄົນເດີນແມ່ນແລ່ນສະດວກ ໄປມາສະດວກ. ທີນີ້ເມື່ອເຮັດແນວນັ້ນນີ້ ກໍເລີຍເຮັດໃຫ້ນາຍບ້ານນີ້ບໍ່ໄດ້ຜົນປະໂຫຍດນຳ ບໍ່ໄດ້ຜົນປະໂຫຍດນຳ. ນາຍບ້ານເຄີຍມາບອກໃຫ້ໄປຕົ້ມເຫຼົ້າຕົ້ມຢາ ຫາປູຫາປາ ເພື່ອຊິໄດ້ຫຍັງນຳນີ້ ພວກຂ້າພະອົງບໍ່ເຮັດ ພໍບໍ່ເຮັດ ເພິ່ນກໍເລີຍມາຟ້ອງພະລາຊາ ພະລາຊາກໍເລີຍຈັບມາ. ພະລາຊາໄດ້ຍິນແບບນັ້ນກໍເລີຍ ໂອ້ຍ ຄົນພວກນີ້ບຳເພັນປະໂຫຍດໃຫ້ສາທາລະນະ ບຳເພັນສາທາລະນະປະໂຫຍດ ວ່າຊັ້ນ. ແຕ່ນາຍບ້ານນີ້ມາເຮັດແນວນີ້ບໍ່ດີແລ້ວ ວ່າຊັ້ນ ກໍເລີຍປ່ຽນ ແທນທີ່ຊິລົງໂທດພວກນີ້ ກໍເລີຍລົງໂທດນາຍບ້ານແທນ ແລ້ວກໍມອບຂອງລາງວັນໃຫ້ນະ ມອບຂ້າທາດບໍລິວານ ມອບຊ້າງໃຫ້ ມອບຄົນໃຫ້ ແລ້ວກໍມອບນາຍຊ່າງໃຫ້. ມັກຄະມານົບພໍໄດ້ນາຍຊ່າງ ກໍເລີຍເອົາໄປສ້າງສາລານະ ເອົາໄປສ້າງສາລາ. ພໍສ້າງສາລາແລ້ວກໍນາຍຊ່າງນີ້ກໍຫົວໝໍນີ້ ພໍຊ່າງສະໄໝແຕ່ກີ້ນີ້ເພິ່ນ ບໍ່ຮູ້ວ່າສະໄໝປັດຈຸບັນນີ້ເພິ່ນຊິເອີ້ນວ່າແນວໃດກໍບໍ່ຮູ້ແຫຼະ. ສະໄໝແຕ່ກີ້ນີ້ ມັກຄະມານົບບອກວ່າ ໂອ້ຍ ເຮົາຊິສ້າງສາລາກັບໝູ່ຊ່າງນີ້ ບໍ່ໃຫ້ຜູ້ຍິງ ບໍ່ໃຫ້ເພດຍິງມີສ່ວນຮ່ວມດອກ ວ່າຊັ້ນ. ອັນທີ່ຈິງມັກຄະມານົບມີເມຍຫຼາຍຄົນເດ້ ແມ່ອອກ ມີເມຍຫຼາຍຄົນ ບໍ່ໃຫ້ເມຍມີສ່ວນຮ່ວມດອກ ວ່າຊັ້ນ ເຮົາຊິເຮັດ ກໍພາກັນເຮັດ ເຮັດໄປ. ທີນີ້ຄົນທີ່ເປັນເມຍນີ້ ພໍເຫັນຜົວສ້າງສາລາ ກໍເລີຍຢາກມີສ່ວນຮ່ວມ ແຕ່ຜົວບໍ່ໃຫ້ມີສ່ວນຮ່ວມ ແມ່ນບໍ່? ກໍເລີຍໄປຕິດສິນບົນນາຍຊ່າງຫັ້ນນະ ເອີ້ນນາຍຊ່າງມາ ອ້າຍ ວ່າຊັ້ນ ຂ້ອຍຢາກມີສ່ວນຮ່ວມເຮັດສາລາ. ແຕ່ຜົວບໍ່ໃຫ້ເຮັດ ຊິເຮັດແນວໃດ? ກໍເລີຍນາຍຊ່າງກໍວາງແຜນໃຫ້ ຄັນຊັ້ນກະຊິໄປເຮັດຍອດໂຊຟາໄວ້ນະ ຕັດໄມ້ ກໍເລີຍໄປໃຫ້ຕັດໄມ້ມາ. ພໍຕັດໄມ້ມາ ນາຍຊ່າງກໍແກະ ແກະ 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 ແມ່ນບໍ່? ຕາກແຫ້ງແລ້ວກໍແກະ ເຮັດເປັນລວດເປັນລາຍ ແລ້ວກໍເອົາເຊື່ອງໄວ້ເຮືອນຂອງເມຍມາຄະມານົບ. ທີນີ້ພໍເຮັດສາລາແລ້ວໆ ແລ້ວ ເອົາ ຊິມາສະຫຼອງ ນາຍຊ່າງກໍເລີຍບອກ ໂອ້ ວ່າຊັ້ນ ບ່ອນອື່ນນີ້ເຮົາເຮັດແລ້ວເບິດແລ້ວໄດ໋ ເຫຼືອແຕ່ຢ່າງດຽວ ວ່າຊັ້ນ ອັນຍອດສາລານີ້ຍັງບໍ່ທັນມີ ຍອດສາລາບໍ່ທັນມີ. ກໍເລີຍມາຄະມານົບກໍເລີຍ ອ້າວ ຄັນຊັ້ນຊິເຮັດແນວໃດ? ບໍ່ເປັນຫຍັງດອກ ວ່າຊັ້ນ ດຽວຊິໄປຕັດໄມ້ມາໃຫ້ ແລ້ວເຈົ້າກໍແກະລວດແກະລາຍອີ່ຫຍັງໃສ່. ນາຍຊ່າງກໍຫົວໝໍອີກ ໂອ້ ຄັນໄມ້ດິບນີ້ບໍ່ດີໃດ໋ ວ່າຊັ້ນ ຕ້ອງໄວ້ຕາກແຫ້ງໄວ້ກ່ອນ ຈຶ່ງຈະດີ ແບບນີ້ນະ. ກໍເລີຍ ໂອ້ຍ ຄັນຊັ້ນບໍ່ທັນແລ້ວ ວ່າຊັ້ນ ບໍ່ທັນເຮັດແນວໃດ? ເຮົາໄປຊອກຊື້ເອົາ ວ່າຊັ້ນ ໄປຊອກຊື້ເອົາ ເຫັນເຮືອນຜູ້ໃດກໍຊື້ເອົາມາ ແລ້ວກໍເອົາມາໃສ່ເອົາ. ແລ້ວກໍໄປຊອກນະ ຊອກໃສກໍບໍ່ໄດ້ ຊອກໃສກໍບໍ່ໄດ້ ເອົ້າ ຊອກໄປຊອກມາ ໂຈະໂລໄປເຫັນຢູ່ເຮືອນເມຍເຈົ້າຂອງ ຊິໄປຖາມຊື້ແມ່ນບໍ່? ຊິໄປຖາມຊື້ ເມຍບໍ່ໃຫ້ຊື້ ບໍ່ຊື້ບໍ່ຂາຍ ຢາກມີສ່ວນຮ່ວມ. ທ້າຍທີ່ສຸດກໍຈຳໃຈ ກໍເລີຍຕ້ອງເອົາຈາກເຮືອນເມຍມາ ແລ້ວກໍເອົາໄປໃສ່ເທິງສາລາ ເອົາໄປປະດັບເທິງຍອດສາລາ ສາລາແຄມທາງ. ພໍໄດ້ໄປແລ້ວກໍໄປປະດັບ ປະດັບບໍ່ພໍເດ້ເນາະ ຂຽນຕິດໄວ້ອີກນະ. ເອົ້າ ຊາວບ້ານບັດນີ້ພໍໄປເຮັດແລ້ວລະ ຊາວບ້ານເດີນທາງຜ່ານໄປຜ່ານມາ ໂອ້ ໄປຫຼຽວຂຶ້ນໄປເບິ່ງ ໄປຂຽນຊື່ສາລາ ຂຽນຊື່ນາງສຸທຳມາ ສຸທຳມາ. ເອົາໄປເອົາມາເອີ້ນເປັນສາລາສຸທຳມາ. ຜູ້ຜົວນະບໍ່ມີຊື່ເດ້ ມີແຕ່ຊື່ເມຍນະ. ດັ່ງນັ້ນມັນທີ່ມາຂອງມັນ ມັນເປັນເຄື່ອງປະດັບຂອງສາລາ ສາລາແຄມທາງ ສາລາທີ່ເປັນໄວ້ສຳລັບສາທາລະນະປະໂຫຍດນະ. ຊາວພຸດເຮົາກໍເລີຍດຽວນີ້ເອົາມາໃຊ້ເປັນສາລາ ໃຊ້ເປັນສິມ ໃຊ້ເປັນສິມ. ນັ້ນກະຊິໃຊ້ໃສກໍໄດ້ນະ ຂໍໃຫ້ມັນງາມ. ສະໄໝແຕ່ກີ້ແມ່ອອກກະ ອັນນີ້ກະເວົ້າສູ່ຟັງວ່າ ຄັນຜູ້ໃດເຮັດກໍຖືວ່າໄດ້ປະດັບຕົກແຕ່ງສາລາສິມ ອີ່ຫຍັງປະມານນີ້. ແຕ່ວ່າແມ່ອອກ ບາງເທື່ອແມ່ອອກກໍມາໄດ້ຍິນກໍ ໂອ້ ບໍ່ແມ່ນຕິ ຊັ້ນສາລາໃຊ້ບໍ່ໄດ້ຕິ ສິມໃຊ້ບໍ່ໄດ້ຕິ. ແຕ່ວ່າຂອງສະໄໝແຕ່ກີ້ມັນເປັນເລື່ອງທຳມະດາເນາະ. ເຜີໆນີ້ ດີບໍ່ດີນະ ເສຍໄປໃສ່ເທິງຫຼັງຄາເຮືອນຊ້ຳ. ເອົາລະ ໂມທະນາມອບມາຖວາຍພັດຕາຫານເພນ ຂໍໃຫ້ມີຄວາມສຸກຄວາມຈະເລີນທຸກທ່ານທຸກຄົນເທີ້ນ.